ສະບາຍດີ. ຄວາມຮັກ ຄວາມສຳພັນ relationship relation ມັນກໍແປວ່າຄວາມສຳພັນ ship ກໍແປວ່າເຮືອ relationship ເປັນຄວາມສຳພັນ ກໍຄືເຮືອລຳໜຶ່ງທີ່ສອງຄົນໄດ້ສ້າງຂຶ້ນມາຮ່ວມກັນ. ເຮົາບໍ່ໄດ້ວັດຄຸນນະພາບຂອງເຮືອເວລາມັນຈອດເບິ່ງຄືກັບສວຍງາມ, ແຕ່ເຮົາຈະວັດຄຸນນະພາບຂອງເຮືອນັ້ນ ຕອນທີ່ອອກເດີນ ໄດ້ອອກໄປນອກຄື້ນນ້ຳ ໄດ້ເຈີອຸປະສັກ ຫຼືວ່າພາຍຸຈາກຄື້ນນ້ຳ. ສິ່ງນີ້ມັນຄືກັບຄວາມສຳພັນຂອງຄົນ, ມັນສາມາດເບິ່ງສວຍງາມໄດ້ໃນໂຊຊຽວມີເດຍເນາະ Facebook Instagram ເບິ່ງຄືກັບສວຍງາມ. ຄວາມສຳພັນນັ້ນບໍ່ໄດ້ບົ່ງບອກວ່າຄວາມສຳພັນນັ້ນມັນແຂງແຮງ ຫຼື ມີຄຸນນະພາບສ່ຳໃດ. ເຮົາຈະວັດຄຸນນະພາບຄວາມສຳພັນເມື່ອເຈີອຸປະສັກບັນຫາ ຫຼື ຕອນທີ່ຜິດກັນ ຮ້າຍກັນ ບໍ່ເຂົ້າໃຈກັນ. ແຕ່ຢ່າຄິດວ່າມັນເປັນເລື່ອງທີ່ແປກ ຫຼືວ່າເປັນເລື່ອງທີ່ຍາກທີ່ຈະເຂົ້າໃຈ. ໂລກບໍ່ໄດ້ແຕກ, ມັນເປັນພຽງສອງຄົນ, ໂຕເຈົ້າກັບຄົນທີ່ເຈົ້າຮັກກຳລັງພົບພາຍຸທີ່ມີຄື້ນຮຸນແຮງຊັດເຂົ້າມາໃສ່. ຈົ່ງຢ່າໃຫ້ມັນເກີດບັນຫາ, ແຕ່ໃຫ້ຖືວ່າມັນເປັນໂອກາດທີ່ຈະໃຫ້ເຮົາທັງສອງເຕີບໂຕຂຶ້ນໄປອີກ, ເປັນໂອກາດທີ່ຈະໃຫ້ເຮົາຮູ້ຈຸດທີ່ຈະຕ້ອງແກ້ໄຂວ່າບັນຫາມັນເກີດມາຈາກໃສ ແລະ ຈະຕ້ອງແກ້ໄຂມັນ. ຖ້າຫາກວ່າເຮືອລຳນີ້ມັນແຂງແຮງແລ້ວ, ແກ້ໄຂແລ້ວ, ແປງແລ້ວ ຫຼືວ່າສ້ອມແລ້ວ, ສົມບູນແລ້ວ, ມັນກໍສາມາດເຮັດໃຫ້ເຮືອລຳນີ້ພາເຮົາໄປໄດ້ທຸກບ່ອນ, ທຸກທີ່ ທີ່ເຮົາຢາກໄປ, ທີ່ເຮົາຢາກຈະໄປ. ເຖິງແມ່ນວ່າເຮືອລຳນີ້ຈະເຈີພາຍຸ, ເຈີຄື້ນນ້ຳທີ່ແຮງຊັດເຂົ້າມາໃສ່, ເຮືອລຳນີ້ກໍມີຄຸນນະພາບ, ມີຄວາມແຂງແກ່ງ. ເຖິງແມ່ນວ່າໂລກຈະສັ່ນ, ນ້ຳຈະແຮງ, ພາຍຸຈະມາ, ກໍບໍ່ເປັນຫຍັງ ວ່າໄດ້ແກ້ໄຂແລ້ວ, ວ່າສາມາດເດີນທາງໂດຍບໍ່ມີອຸປະສັກ, ໂດຍບໍ່ມີວ່າເຮືອຈະແຕກ, ວ່າເຮືອຈະຖະຫຼົ່ມອອກມາ. ເຖິງສິ່ງດັ່ງກ່າວນີ້ຈະເກີດຂຶ້ນ, ຄົນທັງສອງຮັກກັນ ຍັງສາມາດຢູ່ນຳກັນໄດ້, ກໍຂໍໃຫ້ຢູ່ນຳກັນໄປ, ຢ່າຟ້າວເລີກກັນ, ຢ່າຟ້າວຖິ້ມກັນ. ໂອເຄເນາະ, ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບທຸກຄົນ, ເປັນແນວຄິດດີໆສຳລັບຄູ່ຮັກຕ້ອງຜ່ານໄປໄດ້. ໂອເຄ, ບາຍ.